ຮືອນເຈົ້ານີ້? ບໍ່ຮູ້ຄືກັນ ເຂົາເວົ້າເດືອນ 5 ເດືອນ 5 ເດືອນ 5 ເຂົາບໍ່ຮ້ອນ. ເດືອນ 5 ມັນຮ້ອນ. ຮ້ອນແນວໃດ? ຫົດສົງການຢູ່ ຫົດນ້ຳຈາກໆຢູ່ ເດືອນສົງການ. ດຽວເພິ່ນຈະຂຶ້ນເດືອນ 6 ເນາະ. ໂດຍ FC ຄອມເມັນມາຢູ່ເດີພີ່ນ້ອງເນາະ ວ່າເຮືອນນ້ອງນ້ຳນີ້ຊິຂຶ້ນສົງການໄດ້ບໍ່ພີ່ນ້ອງເນາະ. ຄັນວ່າຂຶ້ນສົງການນີ້ ຊຸມອ້າຍກໍບໍ່ໄດ້ມາແລ້ວ ເພາະວ່າຕ້ອງຢູ່ບ້ານນະພີ່ນ້ອງເນາະ. ຕ້ອງຢູ່ກັບຄອບກັບຄົວແລ້ວສົງການ. ຖ້າທີມງານກ່ອນ ຄ່ອຍຂຶ້ນຄ່ອຍໄປ. ເອົາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເນາະ. ມາອັບເດດພີ່ນ້ອງເນາະ ຫ້ອງວ່າຊັ້ນ ເຮືອນນ້ອງນ້ຳພີ່ນ້ອງເອີຍເນາະ. ສະບາຍດີເດີ. ຮະ? ອໍ ໂດຍໆ ໄດ້ ໄດ້. ກະແລັມກິນ ມັນຢ້ານມັນເປື່ອຍ ກິນກ່ອນຢ້ານມັນເປື່ອຍ. ຊື້ກະແລັມມາຝາກຊ່າງພີ່ນ້ອງເນາະ. ໂດຍໆ ພີ່ນ້ອງເນາະ. ອໍ ມາບັດນີ້ລາວຕິດ ໂອ້ ພີ່ນ້ອງເນາະ. ຝັ່ງນີ້ແລ້ວແລ້ວ. ແລ້ວວ່າຈັ່ງໃດ ເມື່ອໄມ້ບໍ່ທັນໄດ້ແຫ້ງແມ່ນບໍ່? ໂອ້ ໄດ້ແລ້ວ ສ່ຳນີ້ຖືວ່າໂອເຄແລ້ວ. ແມ່ນບໍ່? ໂອ້ ໄດ້ການ. ເພິ່ນວ່າໄມ້ມັນແຫ້ງແລ້ວ ເຮົາຈະເຮັດພໍດີເລີຍ. ເພື່ອໄມ້ມັນເປັນໄມ້ເປັນເນາະ. ເພາະວ່າຖ້າເຮົາເຮັດລວມເກີນໄປແລ້ວ ມັນອະນາຄົດຄື ໂອ້ ເຈົ້າເຮັດດີແລ້ວ ດີແລ້ວ ດີແລ້ວ ເພື່ອຂັບໆມ້ຽນ. ໄດ້ ໂອ້ຍ ພໍດີ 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 ໄດ້ການແລ້ວ ໄດ້ການແລ້ວເນາະ. ເພື່ອມ້ຽນລາວວ່າພີ່ນ້ອງເອີຍເນາະ ເພາະວ່າມັນເປັນໄມ້ໃໝ່ເດ້ ບ້ານນ້ອງນ້ຳນະ. ໂອ້ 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 ຄັກໆ ເຈາະ ໄດ້ການ. ໂອ້ ໄດ້ເທົ່າໃດແລ້ວນີ້? ໜຶ່ງ ສອງ ສາມ ໂຕທີສີ່ຢູ່ໃນເນາະ. ໂອ້ ແລ້ວບໍ່ ແລ້ວບໍ່ຈັກເນາະ ແລ້ວບໍ່ຈັກອັນນີ້. ໂອ້ ພີ່ນ້ອງເອີຍເນາະ ສີນີ້ອົດໄວ້ກ່ອນລາວວ່າ ໃຫ້ຕິດກ່ອນລາວວ່າ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ຈັດໄປໂລດ. ເນາະ ເລືອກເຮັດຢູ່ພີ້ເນາະ ບັດ ຢູ່ຫ້ອງພີ້ບັດ. ອໍ ເຮັດຢູ່ນີ້ ຢູ່ນີ້. ປິດມ້ຽນກ່ອນພີ່ນ້ອງ ແປັບໜຶ່ງ ດຽວໄປເບິ່ງຂ້າງລ່າງ ດຽວລົງໄປເບິ່ງຂ້າງລ່າງນຳກັນ. ປິດມຸມນີ້ກ່ອນ ປິດອີກພີ່ນ້ອງເນາະ. ແລ້ວມາອີກພີ້ ມຸມນີ້ ປິດມຸມນີ້ອີກ. ໂອ້ ໄດ້ການ. ໄປ ລົງໄປເບິ່ງພີ່ນ້ອງ ມາ ໄປເບິ່ງຢູ່ຂ້າງລ່າງບັດນີ້. ໂອ້ ໄດ້ການຢູ່ພີ່ນ້ອງເນາະ. ພີ່ນ້ອງເນາະ ບັດເຮົາອັນເຈາະໃສ່ອັນນັ້ນເຂົ້າໄປ ມັນກະພໍດີເລີຍ ຄືກັບໂຕນີ້ເລີຍພີ່ນ້ອງເນາະ. ນີ້ອີກ ໂອ້ ນີ້ ທາຂອບເຂົ້າໄປນີ້ສຸດຍອດແລ້ວເນາະ. ຕອນນີ້ກຳລັງລົງມືເຮັດຢູ່ນີ້ຢູ່. ເອົາ ພີ່ນ້ອງເອີຍເນາະ ມື້ນີ້ບໍ່ຮູ້ວ່າທາງຊ່າງເພິ່ນຊິເຮັດແລ້ວບໍ່ພີ່ນ້ອງເອີຍເນາະ ເພາະວ່າມັນມີຫຼາຍເດ້ພີ່ນ້ອງເອີຍເນາະ ມັນມີຫຼາຍ ບ້ານນ້ອງນ້ຳນີ້. ປາດ ໃສ່ນ້ອງນ້ຳໄປໃສແຫຼະ? ໂອ້ ຢູ່ໃນນີ້ເຢັນເດ້ພີ່ນ້ອງເອີຍເນາະ ໃນຮົ່ມນີ້ເຢັນຈ່ວຍໆເລີຍ. ເຮີ້ຍ ເຮັດຫຍັງກິນອັນນີ້? ສະບາຍດີອີກຮອບໜຶ່ງເດີ. ສະບາຍດີ. ໃສ່ຖົງມືພິລຶກແທ້. ຮະ? ໃສ່ຖົງມືພິລຶກແທ້. ບໍ່ ອັນໜຶ່ງ. ວ່າຄືໃສ່ຫຼາຍແທ້. ບໍ່ ອັນໜຶ່ງ. ໂອ້ ເປັນຫຍັງຄືໃສ່? ມັນເຢັນ. ເອົ້າ ຄືບໍ່ຖອດ ຢູ່ໃນຮົ່ມກໍໄດ້. ບໍ່ ມັນເຢັນ. ສະບາຍດີຕູ້. ສະບາຍດີ. ມາແຕ່ໃສເຈົ້າ? ກໍມາຢູ່ເຮືອນນີ້ແຫຼະ. ເອີ ມາຫຼິ້ນນຳເພິ່ນບໍ່? ໂດຍ. ຍາດກັນບໍ່? ບໍ່ ຄົນແຖວບ້ານ. ລາວມາຫຼິ້ນນຳ. ໂດຍ. ມາເບິ່ງເຮືອນງາມບໍ່? ງາມບໍ່ຕູ້ເຮືອນລາວ? ເອີ ງາມ. ບໍ່? ງາມ. ງາມແຮງບໍ່? ຖືວ່າສຸດຍອດເນາະ. ເອີ ອັນນີ້ ອັນຫຍັງນີ້ນະ? ປາ ຫົວປາ. ເຈົ້າຊິເຮັດແນວໃດ? ແກງ. ແກງຫຼືຕົ້ມ? ບໍ່. ໃຜເຮັດ? ອີແມ່. ແມ່ເຈົ້າເຮັດ? ໂດຍ. ເອີ ລາວຊິຕົ້ມຕິເນາະ. ເປັນຈັ່ງໃດ ໄດ້ເບິ່ງແລ້ວບໍ່ ປະຕູປະຕີ ໄດ້ເບິ່ງຢູ່ບໍ່? ມັນບໍ່ຈົບບໍ່ງາມກໍໄປເບິ່ງເອົາແລ້ວ. ຕິເພິ່ນແລ້ວ. ຂ້ອຍເຮັດງາມແລ້ວ. ຮະ? ງາມແລ້ວ. ບໍ່ໄດ້ຕິເພິ່ນບໍ່? ບໍ່ ບໍ່ໄດ້ຕິ. ບໍ່ມີບ່ອນຕິບໍ່ ຫຼືແນວໃດ? ບໍ່ມີບ່ອນຕິເລີຍ. ບໍ່? ໂດຍ. ໄດ້ຂຶ້ນໄປເບິ່ງແລ້ວບໍ່ ຄືວ່າບໍ່ມີບ່ອນຕິ? ຂຶ້ນໄປເບິ່ງແລ້ວ ກໍບໍ່ຕູນຫັ້ນໄປລົງ. ບໍ່? ໂດຍ. ເອີ ລະອຽດບໍ່ເພິ່ນເຮັດ? ລະອຽດ ງາມ. ງາມບໍ່? ໂດຍ. ຍັງບໍ່ໄດ້ທາສີຊ້ຳເນາະ. ໂດຍ. ລາວວ່າ ລາວບອກຂ້ອຍຢູ່ກີ້ນີ້ ລາວວ່າຢ່າເພີ່ມເດີ ລາວວ່າ ໃຫ້ເຮັດໂຕນີ້ໃຫ້ມັນແລ້ວກ່ອນ ລາວວ່າ. ໂດຍ. ອັນມັນຍັງບໍ່ແລ້ວຫັ້ນນະພີ່ນ້ອງເນາະ ມັນໃສ່ນີ້ ໃສ່ອັນບານຍັງບໍ່ແລ້ວເນາະ ຄະແນນແລ້ວເບິດ ລາວວ່າລາວຊິທາ ລາວວ່າ. ໂດຍ. ມື້ອື່ນຈັ່ງທາຈັ່ງແລ້ວ. ມື້ນີ້ໜ້າຊິແລ້ວຢູ່ ຄິດວ່າເນາະ ເພາະວ່າມັນໄດ້ມາໄກແລ້ວເດ້ພີ່ນ້ອງ ມຸມນີ້ແລ້ວແຫຼະ ໜຶ່ງ ສອງ ສາມ ສີ່ ຫ້າ ສີ່ຫ້າອັນແຫຼະພີ່ນ້ອງເນາະ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ ແລ້ວບາດນີ້ເນາະ. ແມ່ນ. ປິດປະຕູຕີແມວບາດ. ແມວມີບໍ່ຢູ່ເທິງເຮືອນ? ບໍ່ມີ. ແມວກໍບໍ່ມີ ມີຫຍັງກໍບໍ່ມີ ມີແຕ່ຄົນ. ອັນນັ້ນຕົກລົງບໍ່ ອັນພໍ່ໃຫຍ່ ຊິໄດ້ຂຶ້ນເດືອນ 5 ນີ້ບໍ່ ຫຼືວ່າຊິເອົາເດືອນ 6 ເຮືອນເຈົ້ານີ້? ບໍ່ຮູ້ກັນ ເຂົາເວົ້າເດືອນ 5 ເດືອນ 5 ເດືອນ 5 ເຂົາບໍ່ຮ້ອນ. ເດືອນ 5 ມັນຮ້ອນ. ຮ້ອນແນວໃດ ຫົດສົງການຢູ່ ຫົດນ້ຳຈາກໆຢູ່ ເດືອນສົງການ. ດຽວເພິ່ນຈະຂຶ້ນເດືອນ 6 ເນາະ. ໂດຍ. FC ຄອມເມັນມາຢູ່ເດີພີ່ນ້ອງເນາະ ວ່າເຮືອນນ້ອງນ້ຳນີ້ຊິຂຶ້ນສົງການໄດ້ບໍ່ພີ່ນ້ອງເນາະ. ຄັນວ່າຂຶ້ນສົງການນີ້ ຊຸມອ້າຍກໍບໍ່ໄດ້ມາແລ້ວ ເພາະວ່າຕ້ອງຢູ່ບ້ານນະພີ່ນ້ອງເນາະ ຕ້ອງຢູ່ກັບຄອບກັບຄົວແລ້ວສົງການ. ຖ້າທີມງານກ່ອນ ຄ່ອຍຂຶ້ນຄ່ອຍໄປ. ເຮັດແນວໃດຊະ ຊຸມເຈົ້າໄດ້ຊິໄດ້ຂຶ້ນຢູ່ຊະ ໄດ້ຊິໄດ້ມານອນຊະ. ນອນກ່ອນ ຂຶ້ນຕຳຫຼັງ. ໄດ້ບໍ່ບາດນີ້? ໄດ້ ໄດ້ຢູ່. ມັນກໍບໍ່ງາມແລ້ວ ມັນກໍບໍ່ງາມແລ້ວເຂົາວ່າ. ບໍ່ງາມ. ຂຶ້ນ ແມ່ນ ມັນຕ້ອງຄົນຂຶ້ນຢູ່ກ່ອນເດ້. ຂຶ້ນກໍຂຶ້ນ. ມັນຕ້ອງຂຶ້ນຢູ່ກ່ອນຈຶ່ງມານອນ. ຂຶ້ນກ່ອນ. ອັນນີ້ນະ ພໍ່ເຈົ້າຂຶ້ນນອນເຝົ້າອັນນີ້ໃຫ້ເພິ່ນກໍຍັງວ່າອະນຸໂລມໃຫ້. ວັນທີຫຍັງເຂົາອັນນັ້ນ ຫຼິ້ນປີໃໝ່? ຫຼິ້ນປີໃໝ່ກໍວັນທີ 13 14 15. ປະມານວັນ ເຈົ້າບໍ່ຮູ້ບໍ່ເຈົ້າ? ບໍ່ຮູ້ເລີຍ ວ່າມື້ຈົບມື້ງາມຫັ້ນໃດ. ຈົບງາມ ຮູ້ກັນວ່າເຫັນ ເຮືອ ບໍ່ ມື້ຈົບມື້ງາມຫັ້ນນະ. ບໍ່ຮູ້. ເອີ ແຕ່ໃນໃຈເຈົ້ານະ ພໍ່ເຈົ້າວ່າຢາກຂຶ້ນເດືອນ 6. ບໍ່ຮູ້ຄືກັນ. ໃຈພໍ່. ຕາມໃຈພໍ່. ໂດຍ. ມັນລົດເນາະພີ່ນ້ອງ ເດືອນ 4 ມັນປາຊິເບິດແລ້ວຫັ້ນນະ ອີກບໍ່ກີ່ມື້ນະ ມື້ອື່ນນີ້ແຫຼະ ຂ້ອຍກໍຄິດວ່າ ເດືອນ 4 ລາວນະ. ແຕ່ມັນແລ້ວກ່ອນໜ້ານັ້ນຍັງໄຄເດ້ ຂຶ້ນເດືອນ 4 ກໍໄດ້ເນາະ. ມັນເປັນເດືອນເພິ່ນແຕ່ງງານ ເດືອນຄູ່ຄອງຫັ້ນນະພີ່ນ້ອງເນາະ. ເດືອນ 6 ກໍເດືອນຄູ່ຄອງອີກເນາະ. ເພື່ອຊິເບິດນີ້ກໍເປັນເດືອນພຸ້ນ ເພື່ອຊິເບິດເດືອນ ເປັນດົນໆ. ເຈົ້າຄືວ່າແລ້ວ ເຈົ້າບໍ່ໄດ້ນອນຢູ່ນີ້ເນາະ? ບໍ່ ນອນຄືກັນ. ຮະ? ນອນຄືກັນ. ບໍ່ ເຈົ້າບໍ່ໄດ້ນອນໃນກະຕ໊ອບນີ້ລະຫວາ? ບໍ່ ບໍ່ໄດ້ນອນ. ປະຕູ ຈັ່ງໃດເຮືອນ ສົມມຸດວ່າແລ້ວນີ້? ໂດຍ ສະບາຍດີເດີ. ສະບາຍດີ. ສົມມຸດວ່າແລ້ວນີ້ນະ ເຮັດແລ້ວຮຽບຮ້ອຍນີ້ ມື້ງາມຍາມດີຫັ້ນນະ. ຢ້ານວິດເດືອນນີ້ ຂຶ້ນບໍ່ໄດ້ອີກແລ້ວ. ຮະ? ຂຶ້ນບໍ່ໄດ້ອີກແລ້ວ ຮອດເດືອນ 6 ພຸ້ນແລ້ວ. ສົງການຂຶ້ນບໍ່ໄດ້ບໍ່? ມັນຮ້ອນບໍ່ ແມ່ນ ເລີຍນະ? ບໍ່ກ້າຂຶ້ນ. ແມ່ນ ບໍ່ກ້າ ແບບຄະລາມັນຮ້ອນໂພດ. ມັນເປັນເດືອນຮ້ອນບໍ່? ເອົາແລ້ວ ຄິດນ້ອຍຄິດໃຫຍ່ເດ້ນີ້ເນາະ. ເດືອນ 6 ຂ້ອຍຢ້ານຊຸມເຈົ້າຂຶ້ນຢູ່ກ່ອນນະຕິ. ຢ່າຂຶ້ນນອນກ່ອນ. ຢູ່ ເຮົາລົງພັດນະ ຂຶ້ນ ຮະ? ຂຶ້ນນຳອີກ ຕອນເຊົ້າມາ ຂຶ້ນນຳຈຳພີເລີຍ ແຕ່ນັ້ນ. ບໍ່ ເວົ້າວ່າ ບໍ່ ສົມມຸດວ່າປະໃຫ້ຮອດເດືອນຫັ້ນນະ ສົມມຸດວ່າປະຮອດເດືອນ ຜູ້ຮອດເດືອນ 6 ຜູ້ຂຶ້ນບາດນີ້ ຂ້ອຍຢ້ານຂຶ້ນ ຊຸມເຈົ້າຂຶ້ນນອນກ່ອນຫັ້ນນະ. ຫຼືວ່າຊິຂຶ້ນນອນກ່ອນບໍ່ຈັກ ກ່ອນຊິຂຶ້ນບ້ານ. ບໍ່ ບໍ່ຂຶ້ນດອກ ແລ້ວເຮັດນີ້ບໍ່ ນັ້ນ ສົມມຸດວ່າຊິລົງ ບາດນີ້ລົງແລ້ວກໍນອນລຸ່ມນີ້ອີກ. ເຈົ້າຊິຈ້ຳ ເຄື່ອງຂອງນັ້ນເສຍ ເອົາລົງໝົດ ເອົາລົງໝົດ ເອົາເຄື່ອງຂອງລົງເບິດແລ້ວ ເຈົ້າຊິມາຈ້ຳໃໝ່. ແມ່ນ. ບໍ່ ແບບ ແບບວ່າຂຶ້ນພີນ ເຊື່ອຂຶ້ນ ນະ ມາເຈົ້າ ຈະເພີ່ມ ຈະເພີ່ມ ໃຫ້ພໍ່ເວົ້າກ່ອນ. ເຈົ້າ ກະໝູກໍແມ່ແຊງເຍເຄື່ອງ ເຄແຊງແມ່ເຈົ້າຕິດຕຣຶດ ເຈົ້າ ເຈົ້າເຍກະໝູ ມາເຈົ້າໝູຍ່ອງ ເຈົ້າລົງທຶນ. ເຈົ້າດົງ ມັນຕະລັບເອີຍ ເຈົ້າໝູກໍພຽງນະ ໄປເຈົ້າດົງໝູຄື ຄືຫຍັງ? ເຮັດໃຫ້ກູດັງ ກູດັງ ເຈົ້າເລື່ອງນະຫຳ ແປກ່ອນ ນະ ກໍເຮົາເວົ້າແບບນີ້ ລາວເວົ້າ ເສຍຂຶ້ນພີ ເຮົາຖາມວ່າເດືອນນີ້ເລີຍບໍ່? ເຮົາຢາກຖາມແບບນີ້. ເຈົ້າຖາມພໍ່ເຈົ້າວ່າເດືອນນີ້ຂຶ້ນໄດ້ບໍ່? ແມ່ນ ກໍວັນທີ 10 ປາຍພຸ້ນໃດ໋. ອາຈານກໍໃຊ້ໃນເລີຍ. ເອົາ ເຄີຍໃຊ້ໃນເລີຍ ເຈົ້າເນາະ ຕໍ່ໄປຕັນ ຕໍ່ໄປຕັນລະເທົ່າ ວັດໃນເຕະກໍໃຊ້ໃນເນຍ ເຫັນກ່ອຍ ຊະນະໜຶ່ງ. ຊາດແຕ່ເກົ່າກໍເຈົ້າຂຶ້ນເດືອນ 5 ກໍໄດ້. ປີໃໝ່ ປີໃໝ່ເດ້ ມັນເປັນສົງການປີໃໝ່ເດ້ ປີໃໝ່ລາວເດ້. ເດືອນນີ້ຍັງບໍ່ທັນໄດ້ດັບ ບໍ່ໄດ້ ຊິເບິດແລ້ວເດ້ນີ້ ຊິເບິດແລ້ວ ອັນນ່າ ເດືອນ 4 ລາວເຮົານີ້ອີກບໍ່ກີ່ມື້ນີ້ ມື້ນີ້ 14 ແລ້ວ 15 15 ມື້ອື່ນນີ້ກໍວັນພະໃຫຍ່ແລ້ວນີ້ ແລ້ວກໍສິ້ນເດືອນ ເດືອນ 4 ແລ້ວກໍເດືອນ 1 ອອກມາ ເອີຍ ເດືອນ 5 ອອກມາແລ້ວບາດນີ້ ເດືອນສົງການແລ້ວບາດນີ້. ແຕ່ວ່າສາກົນນີ້ກໍຄືແບບຕອນນີ້ນະ ວັນທີ 20 ກວ່ານະພີ່ນ້ອງ ວັນທີ 27 ມານີ້ 27 28 29 30 30 ແລ້ວກໍ 31 ແລ້ວກໍວັນທີ 13 14 15 ມັນບໍ່ທັນນະ ກໍບໍ່ທັນຄືເກົ່າ ມັນເປັນມື້ດັບພໍດີເດ້ ມັນກໍບໍ່ໄດ້ ມັນກໍບໍ່ເປັນມື້ງາມ ມັນກໍບໍ່ໄດ້ຄືເກົ່າ ມີແຕ່ລໍຮອດເດືອນ 6 ພຸ້ນແຫຼະ ຄະແນນວ່າຊຸມເຈົ້າ ຊຸມເຈົ້າວ່າມັນອັນນັ້ນ. ມື້ເຈົ້າກໍເຈາະຊິກະແຈຊິເຈີ ຊິລັອກກະແຈ ໃຜຊິຂຶ້ນໄດ້. ແມ່ນໆ ລັອກແມ່ນໂລດ ເອົາກໍ ອັນນັ້ນ ດຽວຊິຊື້ອັນນັ້ນມາໃຫ້ ອັນກ້ອນລັອກ ແມ່ນ ເອົາອັນຢ່ວງຈັບນະ ດຽວຊິເອົາມາໃຫ້ ດຽວຊິເອົາມາໃຫ້ເຈົ້າດອກເດີ ດຽວຊິຊື້ອັນກ້ອນຢ່ວງຈັບມາໃຫ້ຊ່າງເພິ່ນໃສ່ໃຫ້ທາງໜ້າບ້ານ ຄືແບບອັນນ່າ ລັອກແມ່ນໂລດ ລັອກແມ່ນໂລດ ຮຽບຮ້ອຍ ພີ່ນ້ອງເອີຍເນາະ ເພາະວ່າເພື່ອຊິສິ້ນເດືອນຊິມານີ້ກໍ ໂອ້ ແມ່ນທຳມະດາເດ້ພີ່ນ້ອງເອີຍເນາະ ດົນພໍສົມຄວນຢູ່ເນາະ. ເຮັດຫຍັງກິນ ເຮັດໃຫ້ສູ່ຊ່າງກິນບໍ່ນີ້? ແມ່ນ. ມີແຕ່ພໍ່ນີ້ເຮັດໃຫ້ກິນເນາະ ລາວເຮັດກິນເປັນໄດ໋ພໍ່ໃຫຍ່ນີ້ພີ່ນ້ອງ. ແມ່ນຫຍັງອັນນີ້ພໍ່ໃຫຍ່? ຮະ? ປາບໍ່? ກ້ອຍປາບໍ່? ລາບ ລາບ ລາບມາບໍ່? ແມ່ນ. ລາບເອົາເນາະ. ອັນນີ້ເຮັດຫຍັງເປັນອັນນີ້? ບໍ່ເປັນ. ບໍ່ເປັນຫຍັງເລີຍບໍ່? ເປັນແຕ່ເບິ່ງ. ເປັນແຕ່ກິນ. ແມ່ນ. ເປັນແຕ່ເບິ່ງ ເປັນແຕ່ກິນ. ຮຽນເອົາແຫຼະເຮີ້ຍເນາະ. ລາວເປັນເຊຟບໍ່ຈັກແຕ່ກີ້ແຕ່ກ່ອນນີ້ພີ່ນ້ອງເນາະ. ໂອ້ ຄັກເດ້ລາວເຮັດເນາະ ມີດເດ້ປະຄົມນັ້ນ. ພີ່ນ້ອງເອີຍເນາະ ມາອັບເດດຊ່ວງຊ່າງເພິ່ນເຮັດວຽກພີ່ນ້ອງເນາະ. ຕອນເຊົ້າກໍເຂົ້າມາເອົາສີເອົາຫຍັງມາໃຫ້ເພິ່ນ. ຕອນນີ້ເພິ່ນກໍໄດ້ຫຼາຍແລ້ວເດ້ພີ່ນ້ອງເນາະ ໄດ້ຢູ່ປະມານໜຶ່ງ ສອງ ສາມ ສີ່ ຫ້າ ອັນທີຫ້າແຫຼະພີ່ນ້ອງເອີຍເນາະ. ຖືວ່າໄວຢູ່ໄດ໋ເນາະ. ໂດຍ. ມື້ແລງຈະວ່າຈວດຈາດບໍ່ຈັກອັນປ່ອງອຽມນີ້ເນາະ. ແມ່ນ. ມື້ອື່ນນະຊິຫ້ອງນອນ ແລ້ວກະຫ້ອງທາງເຂົ້າພີ່ນ້ອງເອີຍເນາະ. ປະມານນີ້ແຫຼະ ຄິດວ່າເນາະ ນ້ອງນ້ຳເນາະ. ໂດຍ. ນ້ອງນ້ຳກໍບໍ່ມີຮອດໝ່ອງຕິໝ່ອງຫຍັງວ່າຊັ້ນ. ບໍ່ສາມາດຕິຊ່າງໄດ້ເລີຍ ຊ່າງເຮັດງານລະອຽດໂພດ. ເບິ່ງກໍຮູ້ແຫຼະ ນີ້ການຕອກໄມ້ພີ່ນ້ອງເນາະ. ເຫັນບໍ່ພີ່ນ້ອງເອີຍເນາະ? ບໍ່ໄດ້ວ່າຂີ້ລ້າຍຂີ້ເລ່ເດ້ ເຮືອນນ້ອງນ້ຳນີ້. ທີມຊ່າງເຮັດງານງາມພີ່ນ້ອງເນາະ. ເອົາໃຫ້ເພິ່ນເຮັດຢູ່ເຮັດກິນກ່ອນພີ່ນ້ອງເນາະ. ໄປເດີ ບັດນີ້ເດີ ໄປປະເດີ ໄປຫາກິນເຂົ້າກ່ອນ. ເຂົ້າກິນນ້ຳກ່ອນ. ບໍ່ເປັນຫຍັງເນາະ. ເອົາ ຢູ່ດີມີແຮງເດີ ເບິດທຸກຜູ້ທຸກຄົນເດີ ສະບາຍດີເດີ. ໄປນ້ອງນ້ຳເອີຍເນາະ. ພີ່ນ້ອງເອີຍເນາະ ປະມານນີ້ເດີພີ່ນ້ອງເນາະ. ທາງຊ່າງເພິ່ນຈັກໜ້ອຍເພິ່ນກໍລົງເບຣກກິນເຂົ້ານຳພໍ່ນ້ອງນ້ຳເພິ່ນແຫຼະພີ່ນ້ອງເນາະ. ລາວກຳລັງອັນເຮັດຢູ່ເຮັດກິນຢູ່ພີ່ນ້ອງເອີຍເນາະ. ນີ້ມຸມນີ້ເນາະ. ຂາດແຕ່ສີພີ່ນ້ອງເນາະ. ຄັນວ່າສີອັນນັ້ນຄືວ່າງາມແຫຼະ ມີສີຄາດມາພີ່ນ້ອງເອີຍເນາະ. ນີ້ ທາງນີ້ກໍເປັນບານໃຫຍ່ພີ່ນ້ອງເອີຍເນາະ ສີ່ບານເລີຍນີ້ເນາະ. ທາສີງາມອ້ອຍໆຢູ່ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ຂອບຄຸນຂອບໃຈຫຼາຍໆ ຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຕິດຕາມເດີພີ່ນ້ອງເດີເນາະ. ເອົາໄວ້ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ພໍ້ກັນໃໝ່ເດີ.